ແຕ່ແກ້ວຕາມາຢູ່ພີ້ກໍ ບ່າວຕຸກກໍບໍ່ໄດ້ເມືອ. ບັກຫຸ່ງກໍແຊບຄືກັນຖ້າເຮັດ. ເຮັດແຊບໆກໍແຊບ ບັກຫຸ່ງກໍໄດ້. ຂ້ອຍເອົາຜົວນີ້ ເຂົາບໍ່ເຂົ້າຮ້ານ. ຂ້ອຍຢູ່ໃນນີ້ກ່ອນ. ກໍເວົ້າຍອງແລ້ວ. ຕັກນ້ຳມາໃສ່ບັດນີ້. ສະບາຍດີທ່ານຜູ້ຊົມທຸກໆທ່ານ. ສຳລັບຄລິບວິດີໂອນີ້ກໍຍັງຢູ່ທີ່ເຮືອນສາມສາວເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວກໍບ່າວຕຸກນອນພັກຜ່ອນຢູ່ເທິງເປເທິງອູ່ນັ້ນແຫຼະພີ່ນ້ອງເອີຍ. ເພາະວ່າຊ່ວງນີ້ແດດແຮງຕອນແລງເນາະ ກໍເລີຍວ່າໄດ້ມາລີຢູ່ທາງຂ້າງພີ້. ນີ້ ອັນນີ້ຄືເສົາໄຟທີ່ກຽມຈະມາເຂົ້າໄຟເນາະ. ມື້ອື່ນນີ້ຊ່າງຈະມາ ເຮົາຈຶ່ງໄດ້ກຽມເສົາໂຕນີ້ປະໄວ້. ອັນນີ້ຄືນ້ອງທິດາ ພີ່ນ້ອງເນາະ. ນີ້ເພິ່ນເອົາໝາກເຜັດອອກ. ກຳລັງຊິໄປຊື້ເຂົ້າປຸ້ນມາໃຫ້ນ້ອງສາວເພິ່ນຕຳສູ່ກິນ. ເພິ່ນວ່ານານໆທີຊິໄດ້ກິນອັນນັ້ນ. ວາສະໜາກິນເຂົ້າກິນນ້ຳແລ້ວບໍ່? ເບິດແລ້ວ ປຽກ. ໂອ້ ລຸກມາກິນເຂົ້າປຽກນີ້ບໍ່ນີ້ຮະ? ໂດຍ. ປາ ເຫັນຄົວປ່ອງໆໆຫັ້ນເດ້. ໂອ້ ໂດຍ ກິນແລ້ວລະເຂົ້ານອນບໍ່? ເຂົ້າຫ້ອງແລ້ວ. ໂດຍ. ເອົາ ເຂົ້າໄປນອນກົບດານນີ້ແຫຼະເນາະ. ເອົາໆໆ ບໍ່ເປັນຫຍັງ ໃຫ້ນ້ອງເພິ່ນນອນ. ລ້າງນີ້ກ່ອນ. ນ້ອງບໍ່ ຮະ? ລ້າງຫຍັງ? ລ້າງຄົກ. ລ້າງຄົກບໍ່? ໝາກເຜັດໃສ່ບໍ່? ລ້າງຄົກ. ລ້າງກ່ອນກໍໄດ້. ເອົາໄວ້ຄືກ່ອນ. ນານໆທີຈຶ່ງຈະໄດ້ມາພີ່ນ້ອງເນາະ. ເອົາໃຫ້ເຕັມອີ່ມຊະເນາະ ເຕັມອີ່ມ ໃຫ້ຫຼາຍໆຄົນຫາຍຄິດຮອດຄິດເຖິງ. ໂອ້ ເຮັດໜໍ່ໄມ້ສົ້ມບໍ່ນີ້? ກິໂລນີ້ ທິດາເອີຍ ໃສ່ກິໂລນີ້ກ່ອນຊະ. ໃສ່ກິໂລແລ້ວກໍຂົ້ວນີ້. ເຈົ້າເຮັດແນວໃດກິນກໍກິໂລນີ້ ແຕ່ລະເທື່ອນີ້? ບໍ່? ນີ້ພີ່ນ້ອງ ກິໂລເພິ່ນກໍເນາະ ຄັກໆເລີຍເດ້ນີ້ ກິນກໍແຊບນີ້ເນາະ. ນ້ອງສາວເພິ່ນໄປຂຸດມື້ເຊົ້ານີ້ບໍ່ ຫຼືວ່າຈັ່ງໃດກໍບໍ່ຮູ້. ມັນຕາຍຫຼາຍເດ້ນີ້ ຢາກຕາຍຫຼາຍແລ້ວ. ນີ້ນ້ອງສາວເພິ່ນໃສ່ ກິໂລນີ້ໃສ່ໄວ້ກ່ອນຊະ ຢ້ານຕາຍແລ້ວມັນຊິບໍ່ແຊບ. ອັນນັ້ນບໍ່ ລ້າງຖ້ວຍຊ່ວຍແຕ່ລະມື້ ແກ້ວຕາບໍ່? ໂດຍ. ແບ່ງກັນເນາະ. ປ່ຽນແກ້ວຕາຕອນແລງ. ແກ້ວຕາຕອນແລງ. ໂດຍ. ຕອນເຊົ້າເດ້? ຕອນເຊົ້າຫວາ ຂ້ອຍກັບວາສະໜາ. ປ່ຽນກັນ. ໂດຍ. ມາແລ້ວບໍ່? ໂອ້ ມາແລ້ວ. ໂອ້ ໃຫຍ່ເນາະ ໝາກຫຸ່ງເນາະ. ໂອ້ຍ ໜັກເລີຍ. ໜັກບໍ່? ໂດຍ. ໝາກຫຸ່ງໃຫຍ່ພີ່ນ້ອງ ໄດ້ມາແລ້ວ. ບໍ່ ອາແມັກຊື້ໃນອັນນັ້ນ ໂອອິຊິມາໃຫ້ ຈັກວ່າຊື້ແຕ່ໂອອິຊິບໍ່ຈັກ. ບໍ່ໄດ້ບອກວ່າໃຫ້ຊື້ອັນເປັບຊີມາກິນແດ່ ລືມອີກແລ້ວເພິ່ນ. ໃຫ້ເພິ່ນກັບອີກ. ໃສ່ໃນບ້ານພີ່ນ້ອງ. ເພາະວ່າຕຳຄົກອັນນັ້ນບໍ່ດີປານໃດເດ້ ຄົກອັນນັ້ນ ຄົກຢາງ ມັນມີສານເຄມີ ມັນເກາະເສດອັນນີ້ແລ້ວມັນຊິຕົກໃສ່ ເພາະວ່າບໍ່ຄ່ອຍດີປານໃດ. ເຂົາເຈົ້າມັກໃຊ້ເນາະ. ເຈົ້າຄ່ອຍໆກໍໄດ້ນະ. ໄດ້ ກິນໝາກເຜັດບໍ່? ໝາກເຜັດເຂົ້າດັງ. ເຂົ້າດັງ. ໂດຍ. ອຶດບ່ອນເຂົ້າເນາະ ໝາກເຜັດນີ້ກໍເນາະ. ເຂົ້າຫຍັງ ເຂົ້າດັງ. ຮຽບຮ້ອຍ. ເຄື່ອງປຸງເນາະ. ທາງນີ້ກໍກຳລັງປອກໝາກຫຸ່ງພີ່ນ້ອງ. ນ້ອງແກ້ວຕາ ປິ່ນມາພີ້ແກ້ວຕາ ໃຫ້ FC ເຫັນນຳ. ນັ້ນລະ. ກິນດຸຢູ່ບໍ່ຕຳໝາກຫຸ່ງນີ້? ບໍ່. ບໍ່ຄ່ອຍໄດ້ກິນ? ໂດຍ. ຄືບໍ່ພາກັນກິນຊັ້ນນະ? ບໍ່ມີປາແດກ. ບໍ່ ໂອ້ ບໍ່ຄົບເຄື່ອງ. ບໍ່ຄົບເຄື່ອງເລີຍບໍ່ໄດ້ກິນ. ໂດຍ. ຈ້າ ໝາກນາວບໍ່ມີ. ມີແຕ່ ໂອ້ ໝາກນາວກໍບໍ່ມີ. ໂດຍ. ໂອ້ຍເນາະ ມາມື້ອື່ນກ່ອນ ມື້ອື່ນຊິເອົາໝາກນາວມາໃຫ້ ຄັນມັນຍັງມີເດີ ຢູ່ອັນສວນປາໂລະມີຢູ່ເດ້ ສວນປາໂລະກໍຫຼາຍ ຄືບໍ່ເຂົ້າໄປຂໍໃນບ້ານ ໃນບ້ານຄືວ່າຫຼາຍຢູ່ໝາກນາວ. ໃນບ້ານ? ຢູ່ໃນບ້ານເດ້ ໃນບ້ານເຂົາເຈົ້າ. ເຂົາບໍ່ໃຫ້ເນາະ. ເຂົາບໍ່ໃຫ້ບໍ່? ຂໍຊື້ແຫຼະເນາະ 5,000 10,000 ໝູ່ບໍ່ວ່າໝູ່ຊິບໍ່ຂາຍ. ບໍ່ຮູ້ໃຜໄດ້. ອັນເດ້ ເຮືອນໄອ້ ໃຜນໍ ໂສພາເດ້. ອຳບຽດຫັ້ນ. ເອີ ເຮືອນອຳບຽດນະ ເປັນກະສອບພຸ້ນເດ້ນັ້ນເດ້ ເຂົາເອົາມາຂາຍຢູ່ເມືອງນອງ. ບໍ່ຮູ້ເຂົາມີ. ນີ້ ຖ້າເຈົ້າກໍມັກຄືກັນເນາະ ຕຳບັກຫຸ່ງເນາະ. ມັກ. ມັກກິນຄືກັນພີ່ນ້ອງ ກິນຕຳສົ້ມ ຕຳບັກຫຸ່ງ ແກງໜໍ່ໄມ້ ສຸດຍອດເທົ່ານັ້ນແລ້ວ ອາຫານພື້ນບ້ານບ້ານເຮົາ. ທາງບໍ່ດຽວຕົກປຸແລ້ວເນາະ. ຕອນແລກເຈົ້າແລ້ວເນາະ ເປັນຜູ້ລ້າງຖ້ວຍລ້າງບ່ວງເນາະ. ໂດຍ. ແກ້ວຕາຈະເປັນຜູ້ລ້າງຖ້ວຍ. ໃຜໜຶ້ງເຂົ້າບາດນີ້? ຂ້ອຍເອງ. ເຈົ້າບໍ່? ແບ່ງກັນບໍ່? ໂດຍ. ຕອນເຊົ້າລະແມ່ນອັນນັ້ນ. ໂດຍ. ເອື້ອຍ ຕອນແລງລະນ້ອງ. ໂດຍ. ແມ່ກໍໄດ້ມາຢາມຢູ່ບໍ່? ຄືນັ້ນ. ຫຶ? ແມ່ມາຢາມຢູ່ນີ້ບໍ່? ແມ່ນ. ມີ. ບໍ່ໄດ້ມາ? ມາກັບຈົນ. ໂອ້ ເພິ່ນຫາກະເມືອນີ້ບໍ່? ໂດຍ. ມາຢ້ຽມລູກສາວບໍ່? ໂດຍ. ຢ້ຽມລູກສາວເນາະ. ຕັ້ງແຕ່ແກ້ວຕາມາຢູ່ພີ້ກະ ປະຕຸກກໍບໍ່ໄດ້ເມືອຖ່າຍຄລິບຄອບຄົວຂອງແກ້ວຕາຢູ່ບ້ານເລີຍເນາະ. ຊີວິດປ່ຽນໄປເລີຍ ແກ້ວຕາກໍໄດ້ມາຢູ່ພີ້ເນາະ ບໍ່ໄດ້ເມືອສູ່ເມືອບ້ານແລ້ວເນາະ ແກ້ວຕາເນາະ. ໂດຍ. ຢູ່ນີ້ເລີຍ. ຢູ່ນີ້ເລີຍບາດນີ້. ຢ່າ ໂຕນັ້ນຕັດອອກເອົາ ຕັດຄວັນມັນອອກ. ໄດ້ແລ້ວສ່ຳນັ້ນ ໂອເຄລະ ມີແຕ່ໄປລ້າງໃຫ້ສະອາດສະອາດ. ອັນນີ້ເປັນອາຫານແລງນະເຈົ້ານະນີ້ເນາະ ແມ່ນບໍ່? ອາຫານແລງຂອງສາມສາວ. ລ້າງແລ້ວໄປຟັກຢູ່ພຸ້ນເນາະ. ໂດຍ. ລ້າງແລ້ວໄປຟັກຢູ່ພຸ້ນ. ຄັກໆ ເອີ ຫັ້ນ ຈວດ. ມາລ້າງມັນ ລ້າງໃຫ້ສະອາດ. ກະຊ່າງເພິ່ນໃຫຍ່ອີ່ຫຼີເນາະ. ໃຫຍ່ ໃຫຍ່ໂພດ. ລ້າງເລີຍ ຕົວນັ້ນກໍໄດ້. ຕຳບັກຫຸ່ງແຊບໆ ຝີມືແກ້ວຕາກັບທິດາມື້ນີ້. ຊິເອົາຕົວນີ້ບໍ່ຂູດນະ ແມ່ນບໍ່? ບໍ່ ອັນນີ້ບໍ່? ນີ້. ໂອ້ ຕົວນີ້ອີ່ຫຍັງອັນນີ້? ຂູດເຮັດຂະໜົມມັນ. ໂອ້ ເຮັດມັນ. ໂອ້ ເຄີຍເຮັດກິນແລ້ວບໍ່? ຍັງ. ຍັງ ຍັງບໍ່ທົດສອບ. ຍັງບໍ່ເຄີຍໃສ່ ຍັງບໍ່ທົດລອງຈັກເທື່ອເລີຍ. ເບິ່ງມັນຈົນ ເບິ່ງນີ້ມັນຈົນເຂົ້າຂີ້ໝ້ຽງແລ້ວນີ້ ບໍ່ໄດ້ໃສ່ມັນ. ລອງໃສ່ເບິ່ງດູ ຈັກບາດໜຶ່ງເປັນຢູ່ບໍ່? ເຮັດລາວ. ໄປ ເຮົາໄປປູກຢູ່ນອກພຸ້ນເນາະ. ເອົາເຄື່ອງປຸງມາຫຍັງກຽມອອກມາເລີຍ ຕົວໃດມັນມີແລ້ວກະເອົາໄປ ຕົວໃດບໍ່ມີແລ້ວກະຖ້າແມັກມາ. ໂດຍ. ໄປຂູດເຮັດຢູ່ນອກ. ໄດ້ ອ້າຍວ່າໄດ້ ບໍ່ໄດ້ ໄດ້. ໂອ້ ບໍ່ໄດ້ ບໍ່ໄດ້ ມັນນ້ອຍໆເນາະ. ໂດຍ. ເອີ ເປັນຂະໜົມແທ້. ໄດ້ ໃສ່ກະຊາມບໍ່? ຊິດອອກໄດ້ກະຊາມນະ ມັນມີນ້ຳ. ເອີ ມາດີແລ້ວ ນ້ອງສາວເພິ່ນຂູດບັກຫຸ່ງກ່ອນ. ມັນຄືເປັນຈັ່ງຊັ້ນເນາະ? ໂດຍ ມັນເປັນແບບນີ້ ເປັນຈັ່ງໃຫຍ່ໆເນາະ ຕຶງເປິງ ຕຶງເປິງເລີຍ. ຂູດ ເອີ ທຳມະດາຕົວະ. ຕອນມັນຢາກໃຫຍ່ເນາະ ຂູດຍາວໆເບິ່ງ. ຍາວ. ມັນໃຫຍ່ ຕ້ອງເຮັດໃຫ້ມັນເປັນແບບນີ້ ມັນບໍ່ໃຫຍ່ແລ້ວ. ອ້າວ ບ່ອນຖະໜັດ ອ້າວ ເຮັດໄປເລີຍຮະ. ເອົາ ບໍ່ມີ ເຜັດຫ້າວແລ້ວ ເຜັດຫ້າວມີບໍ່? ບໍ່ໄດ້ບອກແມັກຊື້ຊ້ຳ. ເອົາ ໝາກເຜັດ ຮະ? ປາແດກບໍ່ມີ. ໂອ້ ຈັກໜ້ອຍກ່ອນ ໄປຊື້ເປັນ ໄປຫຼາຍເທື່ອແລ້ວເນາະ ສອງສາວນີ້. ຈັດເລີຍ ເອີ. ຈັດໄປ ຕຳບັກຫຸ່ງແຊບໆ ຕຳເຂົ້າປຸ້ນນີ້ ໂອ້ຍ ສ່ຳຊິກິນມື້ນີ້ ແຊບເລີຍ. ອີຫຍັງ? ຕຳເຂົ້າປຸ້ນອີກມື້ນີ້ ຊື້ເຂົ້າປຸ້ນມາໃຫ້ຕຳອີກ. ເຂົ້າປຸ້ນມີແຕ່ຕົ້ມນ້ຳ. ເອີ ຕົ້ມນ້ຳ ຢ່າງໄປຕົ້ມນ້ຳ ຕຳເຂົ້າປຸ້ນ. ຈຳໃຜມັກໂຕໃດກໍກິນໂຕນັ້ນ. ມັກເຂົ້າປຸ້ນ ມັກເຂົ້າປຸ້ນ ອັນນີ້ກໍມັກ ເຂົ້າປຸ້ນກໍມັກ. ມັກ ບັກຫຸ່ງກໍມັກເນາະ. ໂດຍ. ແຕ່ເຂົ້າປຸ້ນມັກຫຼາຍກວ່າບໍ່? ໂດຍ. ເຂົ້າປຸ້ນແຊບກວ່າເນາະ. ເອີ ບັກຫຸ່ງກໍແຊບຄືກັນຖ້າເຮັດ. ເຮັດແຊບໆກໍແຊບ ບັກຫຸ່ງກໍໄດ້. ໂດຍ. ບໍ່ມີໂຕໃດດອກບໍ່ແຊບນະ ແຊບໝົດ. ໂອ້ ສະອອນບັກຫຸ່ງໝາກໃຫຍ່ຄັກອີ່ຫຼີ. ອົດເອົາ ຈັກໜ້ອຍເຈົ້າກໍໄດ້ກິນແລ້ວບັກຫຸ່ງເນາະ. ກຳລັງໃຫຍ່ພີ່ນ້ອງເອີຍ ກົກມັນກຳລັງໃຫຍ່ເດ້ ບໍ່ແມ່ນໝາກໄດ້ໃຫຍ່ເດ້. ຕ້ອງຄ່ອຍໆ ຄ່ອຍໆເນາະ ຄ່ອຍໆບໍ່ໄດ້ເດ້. ເອົາໄປ. ນີ້ ນັ້ນລະ ຄ່ອຍໆ ຈອດໆໆ ດຽວກໍໄດ້ກິນ. ໂອ້ ມາແລ້ວ ນາຍບ້ານມາແລ້ວ. ໄດ້ໄໝນີ້? ເອີ ແນວນີ້ແມ່ ຄືດຽວວ່າລືມຊື້ເປັບຊີມາ ບໍ່ໄດ້ເດ້. ເອີ ຊື້ສັງມາແດ່ ຫຼາຍຢ່າງບໍ່? ໂອ້ ຄົບບໍ່? ປາແດກ ນ້ຳຕານ ນ້ຳຕານ ປາແດກອີ່ສັງນີ້ ປາແດກຕາໂອ້ຍບໍ່? ເຂົາຊື້ມາແຕ່ເມືອງນອງບໍ່ ຫຼືວ່າຕາໂອ້ຍ? ນ້ຳຈຶ່ງຫຼວງຈຶ່ງຫຼວງນີ້ ຢ້ານປາແດກປະສົມນ້ຳເດີນີ້ເດີ ນ້ຳຫຼາຍກໍບໍ່ຄັກເດ້. ເພິ່ນວ່າແຊບບໍ່? ຊື້ຢູ່ໃສ? ຮ້ານຕາເລ່ນັ້ນແຫຼະ. ຮ້ານຕາເລ່ນະບໍ່? ແມ່ນ. ຢູ່ນັ້ນບໍ່ນະ? ໃຜຢູ່ນະ? ຍັງແຕ່ເພິ່ນ. ຜູ້ສາວບໍ່ຢູ່? ແມ່ນ. ຜູ້ສາວ ຜູ້ສາວຕາຫຼຽວນັ້ນແຫຼະຢູ່ນະ. ນ້ອງເພິ່ນ ຮ້ານຕາຫຼຽວ. ເສຍດາຍບໍ່ໄດ້ໄປໂຍກລາວເນາະ. ລາວຄືຊິຄິດຮອດເນາະ. ຫອມໄດ້ບໍ່ວະ? ຫອມໄດ້ ອັນສອງຄົນ. ຖ້າຂ້ອຍເອົາຜົວນີ້ ເຂົາບໍ່ເຂົ້າຮ້ານ. ເອີ ຂ້ອຍຢູ່ໃນນີ້ກ່ອນ. ກໍເວົ້າຍອມແລ້ວ. ເອີ ແມ່ນຄວາມແລ້ວເນາະ. ເອີ ເອົາເດີນຕໍ່ ເອົາມາແຊ່ຕົວນີ້ເນາະ ແຊ່ເປັນມັດເລີຍ. ໂອເຄ ນາທີລະ ຈັກນາທີ. ໂອ້ ດຽວນີ້ມີແຕ່ຜູ້ມີສ້ອຍຕິດຈັບຄໍມາເນາະ ໃຜກັນເນາະ. ພຸ້ນ ເອີ ມີແຕ່ສ້ອຍງາມໆນີ້ໃດ໋. ເຫຼື້ອມຕານະ. ເອີ ລາຄາ 30. ໃສ ຈັກພັນອັນນີ້? ຈັກພັນ? 30. 30 ພັນບໍ່? ໂດຍ. ໂອ້ ໄປຊື້ຢູ່ໃສ? ໂອ້ຍ ເຂົາຝາກໃຫ້. ຮະ? ເຂົາຝາກໃຫ້? ໂດຍ. ເອີ FC ບໍ່? ໂດຍ. ໂອ້ FC ຝາກໃຫ້ເນາະ. ທິດາກໍ ທິດາໃສ່ສ້ອຍເງິນເນາະ. ບໍ່ ສ້ອຍຄືຂ້ອຍ. ສ້ອຍຄືເຈົ້າຫັ້ນແຫຼະ. ໂດຍ. ເອີ ນີ້ພີ່ນ້ອງ ນີ້ແຫຼະ ກໍງາມເດ້ ພາລາສີກໍຈັບຂຶ້ນມາໜ້ອຍໜຶ່ງເນາະ. ມີແນວ ຕິດຄອກຕິດຄໍແດ່ ມັນກໍຄັກແລ້ວເວົ້າ. ແຊບ ມາ. ຕຳພໍດີກິນໄດ໋. ຫຼາຍຄົນເຮົາໝົດຢູ່ບໍ່? ພໍດີບໍ່? ພໍດີແລ້ວສ່ຳນີ້ ພໍດີ. ເອີ ນີ້ອ້າຍເວົ້າ ພໍດີໂຈະ ສ່ຳນີ້ໂອເຄເນາະ ອ້າຍແມັກເນາະ. ພໍດີ. ໃສ່ຕູ້ເຢັນ ຫຼາຍແລ້ວ. ເອີ ໄວ້ໃສ່ຕູ້ເຢັນ ຂໍເທື່ອໜຶ່ງໃຫ້ກຸ້ມຫຼາຍເທື່ອເດ້. ໄປ ເອົາໄປໄວ້ບັດນັ້ນ. ອ້າວ ໂອ້ ແລ້ວແຫຼະ ພໍແລ້ວໄຟນັ້ນ. ຍັງ. ຫຶ ເຈົ້າອັນນັ້ນລະບໍ່? ອັນໄຟ ໂອ້ ອັນຕະລາຍເດ້. ຈະຕ້ອງຖອດໄຟກ່ອນເດີ ເທື່ອໜ້າເດີ. ກ່ອນຈະຊິຍໍນີ້ອອກຈາກອັນນັ້ນ ໄຟຊັອດໄດ໋ ທິດາເອີຍ ຢ່າເຮັດເດີ. ອ້າວ ນ້ອງສາວຢາກເຂົ້າປຸ້ນ. ນັ່ງລົງດີໆແມ່. ເອີ ຕັກນ້ຳມາໃສ່ບັດນີ້. ເອີ ຊິຫັກນີ້ ມັນຊິຫັກບໍ່? ເອີ ຈັບສອງສົ້ນ. ເອີ ນັ້ນແຫຼະ. ຕຳເຂົ້າປຸ້ນເປັນອາຫານທີ່ນ້ອງໆເພິ່ນມັກສຸດໆ. ກິນກັບຕຳໝູຫຸ່ງກໍແຊບ ອັນນີ້ ແຊບ ອະລ່ອຍຢູ່. ມີວາສະໜາໃຫ້ເພິ່ນນະ. ມີແຕ່ສອງຄົນນີ້ມີວາສະໜາ. ລ້າງຢູ່ໃສ? ລ້າງປຸ້ນ ພີ້ເລີຍ. ເຮົາເຮັດແນວໃດ? ແນວນີ້ເລີຍ. ໂອ້ ສະບາຍເນາະ. ເອີ ນັ້ນນະ ວິທີເພິ່ນລ້າງ ສະດວກສະບາຍພີ່ນ້ອງ. ພໍດີແລ້ວ ໂອເຄ ພໍດີ ໄດ້ເລື່ອງ. ໂອເຄ ໄປ ໄປ ເອົາໂຕນີ້ນຳ ເອົາໂຕນີ້ນຳ ມັນຈະບໍ່ເຫຍ ເຫຍ. ເອີ ເອົາໃສ່ ລ້າງກ່ອນ ລ້າງກ່ອນ. ໂອເຄ ນີ້ມາ ນີ້ ແຊບໆ ໂຕນີ້ນະ ຄັກ. ໃຫ້ນ້ອງສາວເຮັດສູ່ກິນ. ດົນໆໄດ້ກິນບໍ່? ໂດຍ ທິດາ ດົນໆ ບໍ່ຄ່ອຍໄດ້ກິນເນາະ. ມີແຕ່ອ້າຍນີ້ລະ ອ້າຍມາແລ້ວໄດ້ກິນ. ຄັນອ້າຍມາໄດ້ກິນ. ໂດຍ ອ້າຍບໍ່ມາແລ້ວບໍ່ໄດ້ກິນ. ບໍ່. ບໍ່ມີເຂົ້າປຸ້ນ ບໍ່ມີເຂົ້າປຸ້ນເລີຍ. ມີເຂົ້າປຸ້ນແຕ່ບໍ່ມີເງິນ. ບໍ່ມີເງິນ ບໍ່ມີເງິນຊື້ເຂົ້າປຸ້ນເນາະ. ເມືອງນອກກໍມີ ແຕ່ບໍ່ມີໃຜສອນ. ເອີ ບໍ່ມີໃຜ ບໍ່ມີໃບຢັ້ງຢືນ ບໍ່ມີໃບຢັ້ງຢືນ ບໍ່ມີໃບເດີນທາງເນາະ. ໂດຍ ມາ ຂຶ້ນມາເລີຍເຈົ້າກໍບັດນີ້ ສອງອ້າຍນ້ອງ ຕາມທາງໃດ? ຕາມທາງນີ້ກໍໄດ້. ເອີ ນັ່ງທາງນີ້ ໂອເຄ ເອົາໝອນມາ. ມາ ໂອ້ ໂອເຄ ນີ້ລະ ປະມານນີ້ລະພີ່ນ້ອງ. ອ້າວ ດຽວໄປຂ້າງພຸ້ນ ນີ້ໄປຂ້າງພີ້ ມາ ແຊບໂລດ. ເອີ ໝາກເຜັດຫ້າວເດ້ ມັນຈັ່ງຄັກໄດ໋. ເອົາເກືອໃສ່ ຢ່າໃຫ້ມັນເລະ. ນ້ຳຕານເຮົາມີຢູ່ບໍ່? ມີ ປະມານນັ້ນເນາະ. ເຮົາຊິຕຳຕົວໃດກ່ອນນີ້? ຕຳບັກຫຸ່ງກ່ອນບໍ່? ຕຳບັກຫຸ່ງກ່ອນບໍ່ ຫຼືວ່າຕຳເຂົ້າປຸ້ນ? ບໍ່ ຕຳບັກຫຸ່ງກ່ອນ ບັກຫຸ່ງກ່ອນ. ຕຳເຂົ້າປຸ້ນນີ້ມັນໄຂ່ໄດ໋. ແມ່ນ. ມັນໄຂ່ນະ ມັນບໍ່ແຊບໄດ໋. ບໍ່ແມ່ນໄດ໋ ຄືໄຂ່ເປັດໄຂ່ໄກ່ ບໍ່ແມ່ນໄດ໋. ມັນຄື ເຮັດໜ້ອຍໆກໍໄດ້ ແບ່ງ ອັນໃດ? ນີ້ ເຂົ້າປຸ້ນນະ. ອັນນັ້ນບໍ່? ເດ້ ຕຳແລ້ວກໍແບ່ງໄປໃຫ້ຈຸສອງຄົນກິນນຳ. ໃຫ້ຜູ້ບ່າວກິນນຳແຫຼະ. ລາວບໍ່ກິນດອກ. ເປັນຫຍັງລາວຈະບໍ່ກິນ? ຢ້ານບໍ່ແຊບສີມື. ຢ້ານບໍ່ແຊບບໍ່? ໂດຍ ໃຫ້ເຂົາຕຳເອງ. ທາງຕູ້ກິນ. ທາງຕູ້ກິນຂະໜົມບໍ່? ກິນຂະໜົມ ກິນເຄ້ກອັນນັ້ນ ວັນເກີດໃຜ? ກິນເຄ້ກ ວັນເກີດໃຜອີກ? ຂ້ອຍໄປເກັບບັກຫຸ່ງ ນີ້ວ່າ ສ່ຳນີ້ບໍ່? ໂອເຄ ສ່ຳນີ້ແຫຼະ ຕາມໃຈເຈົ້າ ເອົາໂລດ ຈັດໄປເລີຍ. ໂຊຝີມືເລີຍເດີ. ໂອ້ ຖົງໜຶ່ງເລີຍບໍ່? ຖົງໜຶ່ງເລີຍ. ຈັດໄປ ຈັດໄປ ຢ່າໃຫ້ເສຍ. ເອີ ກະທຽມ ກະທຽມ ມີດເດ້ ມີບໍ່ມີດນັ້ນ? ມີ ມີດມາ ປຸງບາດດຽວເລີຍບໍ່? ດຽວເລີຍ ສະບາຍ ຈັດບາດດຽວເນາະ ສະບາຍເນາະ. ໂດຍ ເອົາແຂ້ວຊະບໍ່? ໄດ້ເອົາແຂ້ວອີກບໍ່? ອາແມັກ ເອົາໂຕະມາຕັ້ງ ອາແມັກ ໂຕະອັນເກົ່ານັ້ນມາກ່ອນ. ຂໍໃຊ້ງານກ່ອນ. ໃສ່ນ້ຳອັດ. ຈົນສະເນືອນໝົດເນາະ ຕຶມໆ. ມາຕຳ ຕຳເລີຍ. ກະທຽມໃສ່ເລີຍບໍ່? ໂດຍ. ເປັນຫຼາຍຢ່າງເລີຍໄດ໋ທິດາດຽວນີ້. ຝ່າຍເພິ່ນມາສອນນ້ອງສາວເພິ່ນນີ້ ເປັນຕາສອນ ເປັນຫຼາຍອັນຫຼາຍແນວແລ້ວເນາະ. ແຕ່ວ່າບໍ່ຄືສີມືເທື່ອ ແມ່ນິຕາແຊບ. ໂອ້ຍ ຄືກັນນັ້ນລະ. ເອົາມາໃຫ້ອ້າຍໜ່ອຍ. ສີມືອ້າຍແຊບກວ່າ. ອ້າຍໂຊກຕົວນັ້ນລະ. ໂອ້ ສີມືອ້າຍ. ເອົາ ສີມືອ້າຍກັບແມ່ນິຕາສູສີກັນ. ສູສີບໍ່? ໂດຍ. ບໍ່ແຊບສ່ຳສີມືແມ່ນິຕາແຫຼະ ນິຕາແຊບ. ຂອງອ້າຍເຮັດແລ້ວມັນເຜັດ ອ້າຍຄົນມັກກິນເຜັດ. ນ້ອງກໍມັກກິນເຜັດ ມັກກິນເຜັດ. ບໍ່? ໂດຍ. ແມ່ນິຕາເຮັດນະ ເຜັດ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ